ະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ທັງຝັ່ງໄທແລ້ວກໍຝັ່ງລາວເນາະ ແລ້ວກໍຜູ້ໃດຮັບຊົມຮັບເບິ່ງກໍຂໍໃຫ້ຢູ່ດີມີແຮງເນາະພີ່ນ້ອງເນາະ ສຸຂະພາບແຂງແຮງເດີພີ່ນ້ອງເດີ. ສຳລັບມື້ນີ້ກໍເຮົາໄປເຊຍຫຍ້າເນາະພີ່ນ້ອງເນາະ ເຊຍຫຍ້າມັນຕົ້ນ. ເອົາ ໄປຮັບຊົມຮັບເບິ່ງກັນເລີຍເນາະພີ່ນ້ອງເນາະ ເປັນຈັ່ງໃດ. ອັນນີ້ກໍເປີດພາບຢູ່ຖຽງເນາະພີ່ນ້ອງເນາະ. ນີ້ແຫຼະບັນຍາກາດຢູ່ສວນເຮົານີ້. ໄປກັນເລີຍເນາະ. ນີ້ພີ່ນ້ອງ ອຸປະກອນຂອງເຮົາກໍເອົາອັນນັ້ນຈົກນີ້ແຫຼະເນາະ ເອົາຈົກນີ້ແຫຼະມາເຊຍຫຍ້ານະ. ນີ້ ເຊຍຫຍ້າມັນ ເອົາຈົກນີ້ເລີຍພີ່ນ້ອງ. ໂອ້ຍ ມັນຍັງຫຼາຍມື້ນະ ເປັນເດືອນພຸ້ນແຫຼະ ເພາະວ່າບໍ່ມີຄົນຈະເຊຍຫຍ້ານະ ມີແຕ່ສອງຄົນເຮົາ. ນີ້ນະພີ່ນ້ອງ ເຊຍຫຍ້າແບບນີ້ແຫຼະເນາະ ມີແຕ່ຫຍ້າເບິດ. ໂອ້ ຮົກອີ່ຫຼີ ສວນເຮົານີ້. ທາງພຸ້ນກໍເຮົາເຊຍແລ້ວເນາະ ເຮົາເຊຍຫຍ້າແລ້ວທາງພຸ້ນ ຍັງທາງນີ້ແຫຼະ. ສອງຄົນເຊຍຫຍ້າກໍມັນຈະຊ້າໜ້ອຍໜຶ່ງເນາະ ເພາະວ່ານັ້ນມັນຈະຊ້າແຮງ. ຕອນນີ້ກໍເຮົາພັກຜ່ອນເນາະພີ່ນ້ອງເນາະ ພັກຜ່ອນຢູ່ຖຽງນີ້ ເມື່ອຍແຮງ. ສັນຍານປີນີ້ ໂອ້ຍ ພັກຢູ່ຖຽງເນາະ ແຕ່ງກອກແຕ່ງກິນນີ້ແຫຼະ ເພາະວ່າຄາບເຊົ້າກະເຮົາເຮັດຊ່ຳນີ້ເນາະ ເບິ່ງຄາບແລງຈັກໜ້ອຍ ຄາບແລງຕອນແລງນີ້ເນາະ ມາເຮັດຕໍ່ ຄາບເຊົ້າກະຊ່ຳນີ້ແຫຼະພີ່ນ້ອງ ເມື່ອຍແຮງ ຄືວ່າຝົນກະບໍ່ຕົກຫຼາຍມື້ແລ້ວ ຝົນບໍ່ຕົກຫຼາຍມື້ແລ້ວ ຈັກປີນີ້ຈັກປີ ປີຫຍັງເນາະພີ່ນ້ອງ ມັນປີອັນ ປີຫຼັງ ປີຫຼັງໄຄແນ່ເນາະ ຝົນບໍ່ຕົກກະໄຄແນ່ ແຕ່ປີນີ້ ໂອ້ຍ ບໍ່ຕົກ ເດືອນ 6 ກະຍັງບໍ່ຕົກ ບໍ່ໄດ້ຕົກພີ່ນ້ອງ. ເດືອນ 6 ແລ້ວນີ້ກະຍັງບໍ່ໄດ້ຕົກ ວ່າຈັກເປັນຈັ່ງໃດເນາະ ຝົນຟ້າອາກາດນີ້ ມີ ແຕ່ແດດກັບອັນນັ້ນລົມນີ້ເນາະ ແດດກັບລົມນີ້ແຫຼະ ຄູ່ມື້ ຄູ່ມື້ກໍແບບນີ້ແຫຼະພີ່ນ້ອງ ມັນຕະຫຼອດເລີຍແບບນີ້ນະ ເບິ່ງ ຈົນມັນບໍ່ໄດ້ໃຫຍ່ເລີຍ. ຈົນມັນນີ້ມັນບໍ່ຢາກໄດ້ໃຫຍ່ ເພາະວ່າບໍ່ມີນ້ຳເນາະ ຝົນບໍ່ໄດ້ຕົກນະ. ຖ້າຝົນຕົກຕະຫຼອດນີ້ ໂອ້ຍ ມັນເຮົານີ້ກະໄຄແນ່ພີ່ນ້ອງເອີຍ ຝົນບໍ່ໄດ້ຕົກ. ເປັນຫຍັງປີນີ້ພີ່ນ້ອງ ຂ້ອຍກະງຶດຄືກັນ. ເອົ້າ ມີແຕ່ເຮັດກອກເຮັດກິນເນາະ ໄປເບິ່ງໄປຊົມນຳກັນ. ມາດັງໄຟກ່ອນ. ລົມກະແຮງທຸກຄົນ. ນີ້ພີ່ນ້ອງ ດັງໄຟແລ້ວ. ເລີ່ມເຮັດອາຫານແລ້ວ ຫິວເຂົ້າແລ້ວ. ຈັກໂມງ? 9 ໂມງ 10 ໂມງ. ຍຸງ ວ້າຍ ກ້ວຍກໍມີພີ່ນ້ອງ ສຸກ ກ້ວຍກໍເນາະ. ກ້ວຍມັນຈະສຸກ. ໄຟຕິດແລ້ວ. ລາມມັນ ລາມໜູເນາະພີ່ນ້ອງ ລາມໜູກັບປີກ້ວຍ ປະສົມນຳກັນເນາະ. ບໍ່ມີອາຫານ. ນີ້ເຫັນບໍ່ ປີກ້ວຍ ມີໜູຂ້າງໃນ. ໂອ້ຍ ລໍຖ້າສຸກກ່ອນ ກິນເຂົ້າກ່ອນ ຫິວລະ. ລໍຖ້າສຸກກ່ອນເນາະພີ່ນ້ອງເນາະ ຈັກໜ້ອຍກໍກິນເຂົ້າຕໍ່. ເມື່ອຍອີ່ຫຼີ. ດັງດິ. ໂອ້ຍ ອາຫານທ່ຽງນີ້. ຫິວເຂົ້າແລ້ວພີ່ນ້ອງ ກິນຕີນໄກ່. ເອົາມາພີ່ນ້ອງ ກິນເຂົ້າ. ເອົາຂອງໂຕ. ບໍ່ມີອາຫານ. ລາມໜູເອົາ ນີ້ເນາະ. ເສັດແລ້ວເນາະ ເສັດມາຮຽບຮ້ອຍ ກິນກ້ວຍ ກິນແນວຫວານໆ. ຕອນແລງກໍມາເຮັດເສຍຫຍ້າຕໍ່ເນາະ. ເຂົ້າເສັດແລ້ວເນາະ ພີ່ນ້ອງເນາະ. ເສັດມາຮຽບຮ້ອຍເນາະ. ນີ້ເຂົ້າຍັງເຫຼືອໜ້ອຍດຽວ. ໃຜເບິ່ງກໍຝາກກົດໄລກົດແຊເນາະພີ່ນ້ອງ ກົດຕິດຕາມ. ສຳລັບຄລິບນີ້ກໍສ່ຳນີ້ກ່ອນ.